ຫຼ້ານ້ອຍກູ້ໄພລາວທີ່ຢາກຈະເດີນຕາມຫຼັງອາຈານຕິງລີ ບັດນີ້ໄດ້ເພີ່ມລົດຊຶກໂສນມາອີກໜຶ່ງຄັນແລ້ວ ຫຼັງຈາກທີ່ເປີດຮັບສົ່ງສົບຟຣີທົ່ວປະເທດລາວພຽງແຕ່ປະມານ 1 ເດືອນ, ສຽງຕອບຮັບຈາກສັງຄົມດີຫຼາຍ ຈົນເຮັດໃຫ້ເພີ່ມລົດຕູ້ຂຶ້ນມາອີກໜຶ່ງຄັນວ່າຊັ້ນເດ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນອີກຄລິບໜຶ່ງກ່ອນນອນກໍແລ້ວກັນເດີທຸກຄົນເນາະ. ຄລິບນີ້ນີ້ເປັນເລື່ອງລາວຂ່າວສານດີໆ ສຳລັບພໍ່ແມ່ພີ່ນ້ອງຊາວປະຊາຊົນລາວຂອງພວກເຮົາ ຕັ້ງແຕ່ເໜືອຈະລົດໃຕ້. ຕອນນີ້ມີກູ້ໄພຮັບສົ່ງຄົນເຈັບຟຣີທົ່ວປະເທດແລ້ວ, ເຊິ່ງເພິ່ນເປີດດຳເນີນການມານີ້ກໍຊິປະມານເດືອນໜຶ່ງແລ້ວລະ, ມີລົດພຽງແຕ່ຄັນດຽວເນາະ, ພາຍໃຕ້ການນຳພາຂອງຄົນທີ່ມີຊື່ວ່າຫຼ້ານ້ອຍ. ເພິ່ນມີກູ້ໄພໄທທີ່ມີຊື່ວ່າອາຈານຕິງລີເນາະ ເປັນແບບຢ່າງ. ເຫັນອາຈານຕິງລີມາຊ່ວຍເຫຼືອຄົນລາວເຮົາຕິດຖ້ຳຢູ່ທາງເມືອງລ່ອງແຈ້ງ, ເພິ່ນເຫັນແລ້ວເພິ່ນກໍຢາກເດີນຕາມຮອຍການທຳຄວາມດີ. ເພິ່ນພໍມີທ່າແຮງ, ເພິ່ນພໍມີເງິນຄຳກຳແກ້ວ, ເພິ່ນກໍເລີຍມາປຶກສາຫາລືກັບກູ້ໄພໄທອາຈານຕິງລີ, ກໍເລີຍແນະນຳກາຍເປັນທີ່ປຶກສາໃຫ້ຮຽບຮ້ອຍແລ້ວ. ເພິ່ນກໍເປີດມາເນາະ ປະມານ 1 ເດືອນນີ້ແຫຼະ, ສຽງຕອບຮັບດີ. ການທີ່ສົ່ງຄົນເຈັບຟຣີນີ້ນະ ສຽງຕອບຮັບດີທີ່ສຸດ, ເພາະວ່າຄົນລາວຂອງພວກເຮົາກໍບໍ່ແມ່ນວ່າຄົນທີ່ມີເງິນຄຳກຳແກ້ວ. ບາງຄັ້ງນະ ຄົນຕ່າງແຂວງເນາະ ໄປຢືມເງິນຢືມຄຳພີ່ນ້ອງມາ ພາລູກພາເຕົ້າມາໂຮງໝໍ, ບາດຂາຊິກັບກໍບໍ່ມີເງິນບໍ່ມີຄຳ, ກໍຈຳເປັນຕ້ອງໄດ້ຫາກູ້ໄພ ຫາລົດ. ຄັນຫາລົດແລ້ວລາຄາມັນກໍແພງເດ, ສະໄໝແຕ່ກີ້ ໂອ້ ເປັນລະ 10 ປາຍລ້ານ, ວຽງຈັນຫາຫຼວງພະບາງນີ້ 17 18 ລ້ານພຸ້ນເດ, ຄັນລົດສຸກເສີນຢູ່ໂຮງໝໍ. ແຕ່ວ່າຄັນຖ້າກໍລະນີວ່າມີຂອງຫຼ້ານ້ອຍຂຶ້ນມານີ້ລະນະ ມັນດີ ດີບ່ອນໃດວະຕິ? ດີກໍຄືວ່າຟຣີທົ່ວປະເທດ, ບໍ່ວ່າຈະຄົນເຈັບຄົນເປັນ ໂຮງໝໍເອົາບໍ່ໄດ້ແລ້ວ ຢາກກັບຄືນໄປເສຍຊີວິດຢູ່ບ້ານ ຫຼືວ່າເສຍຊີວິດຄາໂຮງໝໍແລ້ວ ຢາກຈະເອົາໄປມ້ຽນຄາບອາບຝຸ່ນຢູ່ໃນບ້ານ ກໍກິ້ງກ້າງຫາລາວໄດ້, ລາວສົ່ງຟຣີໝົດ. ກ່ອນໜ້ານີ້ມີລົດພຽງແຕ່ຄັນດຽວ, ມື້ນີ້ເປັນເລີກງາມຍາມດີເນາະ, ຮີໂຮ່ ໄອຄິວ ຮີໂຮ່ຄິວ ນ້ອງຄິວຫັ້ນນະ ເປັນຮີໂຮ່ທີ່ໄປຊ່ວຍຢູ່ທີ່ລ່ອງແຈ້ງ, ໄປຢ້ຽມຢາມຖາມຂ່າວອ້າຍຫຼ້ານ້ອຍ, ກໍເລີຍໄປສົນໃຈວ່າ ລົດຕູ້ຄັນນີ້ເຫັນຈອດມາດົນລະ, ເຈົ້າຊິເອົາໄປເຮັດຫຍັງກັນແທ້? ຄືບໍ່ເຮັດລົດກູ້ໄພຊະ? ກໍເລີຍຕັດສິນໃຈວ່າ ປົກກະຕິລົດຄັນນີ້ຊິເອົາມາແປງແລ້ວໄປຂາຍເດ້. ໃນເມື່ອນ້ອງຄິວມາຖາມແບບນີ້ແລ້ວ ທາງຫຼ້ານ້ອຍກໍຕັດສິນໃຈທັນທີທັນໃດເລີຍ, ອ້າວ ຄັນບໍ່ຊັ້ນລະບໍ່ຂາຍແຫຼະ. ສຽງຕອບຮັບ ສັງຄົມເຮົາຕ້ອງການໃຫ້ຄົນຊ່ວຍເຫຼືອຫຼາຍ, ແລະ ບັດນີ້ກູ້ໄພທີ່ຈະສົ່ງສົບຟຣີທົ່ວປະເທດນີ້ມັນບໍ່ມີເດ້, ມັນບໍ່ມີເດ້. ມີແຕ່ຫຼ້ານ້ອຍນີ້ແຫຼະເຮັດ. ບາດນີ້ກໍເລີຍຕັດສິນໃຈຈະປັບປຸງລົດຕູ້ເປັນລົດຕູ້ໂຕໂຍຕ້າໄຮເອັກ ມີມາດຕະຖານສູງຂຶ້ນກວ່າເກົ່າ, ຈະເຮັດເປັນລົດສຸກເສີນ ຮັບສົ່ງຄົນເຈັບຟຣີທົ່ວປະເທດ. ໂອ້ໂຫ ທ່ານຜູ້ຊົມເອີຍ, ລາຍລະອຽດຈະເປັນແນວໃດ ໃຫ້ໄປຟັງຈາກປາກຂອງຫຼ້ານ້ອຍ ແລະ ກໍນ້ອງຄິວກັນເລີຍ, ທຸກຄົນໄປຊົມເລີຍ. ກະສະບາຍດີເນາະ, ມື້ນີ້ກະເປັນມື້ດີມື້ໜຶ່ງທີ່ວ່ານ້ອງຊາຍມາຫາແຕ່ເຊົ້າ, ພໍດີເພິ່ນໄປສົ່ງຄົນເຈັບຢູ່ໃສ? ຢູ່ບ້ານ ເພິ່ນໄປສົ່ງຄົນເຈັບມາ ພໍດີກາຍມາທາງນີ້ ມາແວ່ຫຼິ້ນນຳແຕ່ເຊົ້າ, ກໍເລີຍວ່າສົນທະນາກັນເລື່ອງລົດຕູ້ຄັນນີ້, ເພາະວ່ານ້ອງຊາຍເພິ່ນຖາມວ່າ ຄືເຫັນຈອດໄດ້ເປັນເດືອນ 2 ເດືອນແລ້ວ ລົດຄັນນີ້ມີແຜນຫຍັງບໍ່ຫັ້ນນະ. ພໍດີກໍເລີຍຊິມາຕອບສັງຄົມເລີຍ, ລົດຄັນນີ້ກະເອົາມາເຮັດຂາຍ, ເອົາມາເຮັດຂາຍແລ້ວບາດນີ້ບໍ່ຂາຍແລ້ວ, ຕັດສິນໃຈວ່າຊິເອົາມາເຮັດລົດຮັບສົ່ງຜູ້ເສຍຊີວິດ, ຮັບສົ່ງຄົນເຈັບທີ່ວ່າຄົນທີ່ວ່າບໍ່ຄ່ອຍມີປານໃດ, ແບບຊ່ອຍເຫຼືອຟຣີຊີ້ຊະ. ພໍດີມີລົດຄັນໜຶ່ງ, ຄັນນັ້ນດຽວນີ້ຄົນທີ່ຕ້ອງການຄວາມຊ່ວຍເຫຼືອຫຼາຍ, ລົດບໍ່ພໍ, ກໍເລີຍວ່າຢາກເຮັດລົດຄັນນີ້ຂຶ້ນມາເສີມ. ຝາກເຖິງຜູ້ທີ່ວ່າມັກຮັກໃນການຊ່ອຍເຫຼືອສັງຄົມ, ແລ້ວກະຂັບລົດເປັນ ກັບຜູ້ທີ່ອາສາທີ່ວ່າມັກໃນດ້ານຊ່ວຍເຫຼືອ ກະຕິດຕໍ່ຫາຫຼ້ານ້ອຍໄດ້ເດີ. ດຽວນີ້ຕ້ອງການຮັບເພື່ອນຮ່ວມງານ. ລົດຄັນນີ້ຢູ່ໃນຂັ້ນຕອນການທີ່ຕົກແຕ່ງ ປະມານອີກເດືອນປາຍ ຫຼື 2 ເດືອນ ຈະໄດ້ຮັບໃຊ້ສັງຄົມ. ສະນັ້ນຈຶ່ງມາປະກາດຫາຜູ້ທີ່ຮັກ ມັກໃນການຊ່ວຍເຫຼືອສັງຄົມ. ຕິດຕໍ່ຫາໄດ້ເດີ ຜູ້ໃດທີ່ຢາກມາຮ່ວມງານນຳຫຼ້ານ້ອຍ. ຂໍຂອບ ເຫັນແລ້ວບໍ່ທຸກຄົນ FC ແຟນຄລັບ ບໍ່ວ່າຈະເປັນພີ່ນ້ອງຊາວໄທ ບໍ່ວ່າຈະເປັນພີ່ນ້ອງຊາວລາວ ເພາະວ່າຜູ້ທີ່ຄອງຄອຍຢາກເຫັນກູ້ໄພມີການພັດທະນາ ຢາກເຫັນກູ້ໄພລາວເຮົານີ້ນະ ພັດທະນາຄືກູ້ໄພໄທ ຢາກໃຫ້ເດີນຕາມຫຼັງກູ້ໄພໄທຫຼາຍສຳນັກ ຫຼາຍກູ້ໄພ ເພາະວ່າເຮັດໄດ້ດີ. ໃນທີ່ສຸດນີ້ກໍມີແລ້ວຜູ້ລິເລີ່ມ ຜູ້ລິເລີ່ມແນວຄິດ ຜູ້ຢາກຈະເຮັດຄືກັບກູ້ໄພໄທ ຢ່າງໜ້ອຍກໍລົງມືກະທຳແລ້ວ ກະທຳໄປບໍ່ກີ່ເທົ່າໃດເດືອນ ຫ້ວຍ ມັນບໍ່ພຽງພໍໄດ້ລົດຄັນດຽວ ບາດນີ້ລາວກໍເລີຍວ່າຈະສ້າງລົດອີກຄັນໜຶ່ງຂຶ້ນມາ ແລະ ພ້ອມກັບປະກາດຫາເພື່ອນຮ່ວມງານ. ແຕ່ຕ້ອງບອກເລີຍວ່າບໍ່ມີເງິນນ້ຳ ບໍ່ມີເງິນເດືອນໃດ. ຜູ້ທີ່ມີຈິດໃຈທີ່ຢາກເປັນອາສາສະໝັກ ຢາກເປັນກູ້ໄພ ຢາກຊ່ວຍເຫຼືອສັງຄົມ ລົດເພິ່ນມີ ເງິນເຕີມນ້ຳມັນ ເງິນກິນເຂົ້າກິນນ້ຳເພິ່ນມີແລ້ວ ລົດເພິ່ນມີແລ້ວ ຢາກໄດ້ແຕ່ໂຊເຟີລົດ ເພາະປັດຈຸບັນນີ້ລາວຕ້ອງໄດ້ຂັບລົດອີກຄັນໜຶ່ງ ລາວຕ້ອງໄດ້ຂັບລົດອີກຄັນໜຶ່ງ ກັບມີອີກອາສາສະໝັກຄົນໜຶ່ງສອງຄົນບໍ ລາວຕ້ອງການອີກໜ່ວຍໜຶ່ງນະ ປັດຈຸບັນນີ້ ໜ່ວຍໜຶ່ງກໍຂັບລົດຄັນນັ້ນ ກໍມີຄົນປະມານສອງເຖິງສາມຄົນ ແລະ ອີກໜ່ວຍໜຶ່ງກໍອີກສອງເຖິງສາມຄົນມາຂັບລົດຄັນນີ້ຊັ້ນນະ ທ່ານຜູ້ຊົມເອີຍ. ເພາະສະນັ້ນແລ້ວນະ ມີຄົນມີເງິນມີຄຳມີລົດແລ້ວນະ ຂ້ອຍກໍຫວັງວ່າຈະມີຄົນ ຈະມີອາສາສະໝັກ ຜູ້ທີ່ມີນ້ຳຈິດນ້ຳໃຈ ໄປຂັບລົດຄັນທີສອງນີ້ ຊ່ວຍເຫຼືອພີ່ນ້ອງຊາວລາວຂອງພວກເຮົາ ບໍ່ວ່າຈະເປັນຄົນເຈັບເປັນເຫັນອຸ່ນ ຄົນເສຍຊີວິດ ຄົນຕ່າງແຂວງມາປິ່ນມາປົວຢູ່ພີ້ ແລ້ວຢາກເອົາຮ່າງໄປມ້ຽນຄາບອາບຝຸ່ນຢູ່ທາງບ້ານ ກໍໃຫ້ໄດ້ໃຊ້ບໍລິການລົດຄັນນີ້ແຫຼະ ມັນຟຣີເດ້ທຸກຄົນເອີຍ. ເພາະສະນັ້ນນະ ຊ່ວຍກັນໄດ໋ ບໍ່ແມ່ນມື້ໃດກໍມື້ໜຶ່ງ ຄອບຄົວພວກເຮົາກໍອາດຈະໄດ້ໃຊ້ ມັນເປັນແນວນັ້ນເດ້ທຸກຄົນເອີຍ. ເຫັນແບບນີ້ແລ້ວກໍຮູ້ສຶກດີອົກດີໃຈ ທ່ານຜູ້ຊົມ ດີອົກດີໃຈທີ່ຄົນລາວຂອງພວກເຮົາກໍບໍ່ຖິ້ມກັນ ມີແນວຄິດລິເລີ່ມ ນີ້ນີ້ຖືກຕ້ອງທີ່ສຸດແລ້ວ ຄິດຄືກັບອັນນ່າ ອ້າຍຫຼ້ານ້ອຍເນາະ. ຂະໜາດຄົນໄທເຂົາຍັງມາຊ່ວຍເຫຼືອຄົນລາວ ແລ້ວເປັນຫຍັງຄົນລາວຂອງພວກເຮົານີ້ ຜູ້ທີ່ມີເງິນມີຄຳ ຜູ້ທີ່ມີອັນຈະກິນແລ້ວ ຄືບໍ່ພາກັນເຮັດແດ່? ຫຼ້ານ້ອຍເພິ່ນກໍອາດຈະຄິດແນວນີ້ໄດ໋ ເພິ່ນກໍເລີຍກໍ່ຕັ້ງອັນນີ້ຂຶ້ນມາ ຖືວ່າຊົມເຊີຍເດີ. ແລະ ອີກຄົນໜຶ່ງກໍຄືນ້ອງຄິວ ໝັ່ນທ່ຽວໄປທ່ຽວມາຫາກັນ ອາດຈະໄດ້ຮ່ວມງານກັນໃນອະນາຄົດ ບໍ່ແນ່ເດ້ລະ ບໍ່ແນ່ເດ້. ທາງນ້ອງຕ່າຍຈົບມາຈາກໄທ ອາດຈະໄດ້ມາຢູ່ກັບຫຼ້ານ້ອຍກໍເປັນໄປໄດ້ ບໍ່ຮູ້ເດ້. ທາງຕຸນເອແທ້ກໍຈະຢູ່ນຳອ້າຍອິນເຕີ ບຸນມາໂຄ ບຸດມາໂຄ ທ່ານຜູ້ຊົມເນາະ ບຸດນາໂຄຫັ້ນລະ ຢູ່ກັບກູ້ໄພສາຍທານເດ້. ອັນນີ້ຄືເລື່ອງລາວດີໆທີ່ມັນເກີດຂຶ້ນໃນມື້ນີ້ ຄ່ຳຄືນນີ້ເລີຍທຸກຄົນເນາະ. ກໍຂໍພີ່ນ້ອງຊາວລາວຊາວໄທ ກົດໄລກົດແຊໄປຜູ້ລະໜຶ່ງໄລໜຶ່ງແຊ ເພື່ອໃຫ້ຄົນລາວເຮົາໄດ້ຮັບໄດ້ຮູ້. ປັດຈຸບັນນີ້ມີໜ່ວຍກູ້ໄພຮັບສົ່ງສົບ ຫຼືວ່າຮັບສົ່ງຮ່າງໄຮ້ວິນຍານ ຫຼືວ່າຄົນເຈັບຄົນໄຂ້ໄດ້ປ່ວຍທົ່ວປະເທດລາວແບບຟຣີໆແລ້ວເດີ. ປັດຈຸບັນນີ້ໜ້າຈະມີລົດສອງຄັນແລ້ວ. ເອົ້າ ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້. ນອນຫຼັບຝັນດີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ສຳລັບຜູ້ທີ່ກົດໄລກົດແຊເດີ. ສະບາຍດີ.